ກອງປະຊຸມທາບທາມເນື້ອໃນ ແລະ ບຸກຄະລາກອນຮອບທີ 1 ເພື່ອກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງບໍລິຄຳໄຊ ຄັ້ງທີ 8 ໄດ້ຈັດຂຶ້ນໃນວັນທີ 21 ເມສາ 2025 ຢູ່ທີ່ສະໂມສອນໃຫຍ່ຂອງແຂວງ, ເປັນປະທານໂດຍແມ່ນທ່ານ ໂກ ໄຊສົມບັດ ປະທານສະຫະພັນກຳມະບານແຂວງ, ເຂົ້າຮ່ວມໂດຍແມ່ນທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະຮັບຜິດຊອບຂັ້ນແຂວງ, ຄະນະບໍລິຫານງານສະຫະພັນກຳມະບານແຂວງ, ຄະນະປະທານກຳມະບານຮາກຖານອ້ອມຂ້າງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໂກ ໄຊສົມບັດ ປະທານສະຫະພັນກຳມະບານແຂວງ ໄດ້ມີຄຳເຫັນກ່າວເປີດກອງປະຊຸມໃນຄັ້ງນີ້ວ່າ ເພື່ອຕີລາຄາຜົນງານການເຄື່ອນໄຫວຕົວຈິງທີ່ສະຫະພັນກຳມະບານແຂວງປະຕິບັດໄດ້ໃນໄລຍະ 5 ປີຜ່ານມາ, ສ່ອງໃຫ້ເຫັນຂໍ້ສະດວກ, ຂໍ້ຄົງຄ້າງ ເພື່ອຈະໄດ້ພ້ອມກັນສົ່ງເສີມຈຸດດີ ແລະ ປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ, ເພື່ອຄັດເລືອກບຸກຄະລາກອນລົງສະໝັກຮັບເລືອກຕັ້ງໃນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງຄັ້ງທີ 8. ຈາກນັ້ນກໍຍັງໄດ້ມີຄຳເຫັນໃສ່ເອກະສານການດຳເນີນກອງປະຊຸມໃຫຍ່ຄັ້ງທີ 8 ແລະ ຮັບຟັງການຜ່ານມາດຖານເງື່ອນໄຂຜູ້ສະໝັກເຂົ້າໃນຄະນະບໍລິຫານງານສະຫະພັນກຳມະບານແຂວງ ຕ້ອງແມ່ນຜູ້ທີ່ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄວາມເປັນເອກະພາບສູງຕໍ່ແນວທາງປ່ຽນແປງໃໝ່ຂອງພັກ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆທີ່ເກີດຂຶ້ນ, ຮູ້ຈັກຈຳແນກມິດສັດຕູຢ່າງຈະແຈ້ງ, ມີຄວາມບໍລິສຸດສັດຊື່ຕໍ່ພັກ, ຕໍ່ການຈັດຕັ້ງ, ຕໍ່ປະຊາຊົນ ແລະ ໝູ່ຄະນະ, ມີແບບແຜນດຳລົງຊີວິດທີ່ປອດໃສ, ບໍ່ສວຍໃຊ້ຖານະຕຳແໜ່ງໜ້າທີ່ຫາຜົນປະໂຫຍດສ່ວນຕົວ, ສາມາດຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິຄຳສັ່ງຂອງຂັ້ນເທິງດ້ວຍຄວາມຮັບຜິດຊອບສູງ. ປະທານຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນຕ້ອງມີຕຳແໜ່ງພັກຂັ້ນຂອງຕົນ, ມີລະດັບທິດສະດີການເມືອງຂັ້ນກາງຂຶ້ນໄປ ແລະ ລະດັບວິຊາສະເພາະແມ່ນຈົບຊັ້ນສູງຂຶ້ນໄປ ແລະ ອື່ນໆ. ຫຼັງຈາກນັ້ນກໍໄດ້ຮັບຟັງການແຈ້ງລາຍຊື່ຜູ້ສະໝັກຈຳນວນ 54 ສະຫາຍ ແລະ ຜູ້ແທນກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາບຸກຄະລາກອນໃນຮອບທີ 1 ເພື່ອຄັດເລືອກເອົາ 44 ສະຫາຍ. ຜົນສຳເລັດກອງປະຊຸມຄັ້ງນີ້ຈະເປັນການປະກອບສ່ວນເຂົ້າໃນການປັບປຸງການຈັດຕັ້ງສະຫະພັນກຳມະບານແຂວງໃຫ້ໜັກແໜ້ນ ແລະ ເຂັ້ມແຂງຮອບດ້ານຂຶ້ນໄປເລື້ອຍໆ.